ນອກຈາກຄວາມງົດງາມຂອງທັດສະນີຍະພາບແລ້ວ, ກາງວັງນ້ຳໃຫຍ່ແຫ່ງມະຫານະທີສີພັນດອນ, ທຳມະຊາດກໍຍັງກໍ່ກຳເນີດໃຫ້ມີສັດລ້ຽງລູກດ້ວຍນ້ຳນົມຂະໜາດໃຫຍ່ ສາຍພັນພິເສດ, ນັ້ນກໍຄືປາຂ່າ. ໃຈກໍຄືພວກມັນໄດ້ມີຈຳນວນຫຼຸດໜ້ອຍຖອຍລົງ ແລະ ລົ້ມຫາຍຕາຍຈາກໄປ, ປ່ອຍໃຫ້ວັງນ້ຳແຫ່ງນີ້ນັບມື້ນັບງຽບເຫງົາ, ຍ້ອນສາເຫດຖືກມະນຸດບຸກລຸກພື້ນທີ່ ແລະ ທຳມະຊາດບົກແຫ້ງ. ຈົນມາເຖິງປັດຈຸບັນ, ພວກເຮົາເຫຼືອພຽງປາຂ່າສາມ ຫຼື ສີ່ໂຕສຸດທ້າຍ ທີ່ອາໄສຢູ່ໃນບໍລິເວນສອງວັງນ້ຳໃນອານາເຂດປະເທດລາວ. ຕໍ່ວິກິດການດັ່ງກ່າວ ໄດ້ເຮັດໃຫ້ມີກຸ່ມຄົນຈຳນວນໜຶ່ງສະດຸ້ງຕື່ນ ແລະ ພວມຊອກຫາວິທີທາງເພື່ອອະນຸລັກຮັກສາປາຂ່າຈຳນວນທີ່ເຫຼືອນີ້ໄວ້ ກ່ອນທີ່ຈະສວາຍເກີນໄປ. ບ້ານຫາງຄອນ ເປັນບ້ານທີ່ກວມເອົາຂົງເຂດທີ່ປາຂ່າເຄີຍອາໄສຢູ່, ແຕ່ໃນຫຼາຍປີທີ່ຜ່ານມາ, ຍ້ອນມີການກໍ່ສ້າງຢູ່ບໍລິເວນໃກ້ຄຽງ, ເຮັດໃຫ້ປາຂ່າມີການເຄື່ອນຍ້າຍໄປຢູ່ວັງທີ່ໄກອອກໄປ. ບ້ານແຫ່ງນີ້ມີທ່າເຮືອຮັບສົ່ງນັກທ່ອງທ່ຽວໄປຢ້ຽມຊົມປາຂ່າ ແລະ ມີທຸລະກິດທີ່ປິ່ນອ້ອມວຽກງານການບໍລິການ ແລະ ການທ່ອງທ່ຽວເກີດຂຶ້ນ, ເຊິ່ງໄດ້ນຳເອົາລາຍໄດ້ມາສູ່ພໍ່ແມ່ປະຊາຊົນພາຍໃນບ້ານອີກໜຶ່ງຊ່ອງທາງ. ດ້ວຍເຫດນັ້ນ, ທາງອຳນາດການປົກຄອງບ້ານຈຶ່ງໄດ້ແລເຫັນເຖິງຄວາມສຳຄັນຂອງປາຂ່າ ແລະ ຈັດຕັ້ງວຽກງານອະນຸລັກຂຶ້ນຢ່າງເປັນຮູບປະທຳ. ໃນຕໍ່ໜ້າ ຂ້າພະເຈົ້າຊິເອົາອາຊີບທ່ອງທ່ຽວນີ້ເປັນອາຊີບຫຼັກ ເພື່ອຢາກໃຫ້ຫຼີກລ່ຽງທາງການຫາປານີ້ ເພາະວ່າປາຂ່ານີ້ມັນກິນປາພື້ນເມືອງເປັນອາຫານ. ສິ່ງທີ່ພວກເຮົາເຫັນປະຈັກຕາໄດ້ຕໍ່ກັບວຽກງານອະນຸລັກຄື ພວກເຂົາໄດ້ມີກຳນົດຂອບເຂດວັງອະນຸລັກ ເພື່ອບໍ່ໃຫ້ປະຊາຊົນມາບຸກລຸກ ຫຼື ຫາປາໃນຂອບເຂດທີ່ປາຂ່າອາໄສຢູ່ ເພື່ອເປັນການສະຫງວນປາພື້ນເມືອງອັນເປັນອາຫານຂອງປາຂ່າ ແລະ ປົກປ້ອງປາຂ່າບໍ່ໃຫ້ຖືກທຳລາຍຈາກການໃສ່ມອງ, ສານພິດ, ລະເບີດ ຫຼື ການຊັອດໄຟຟ້າ ເພື່ອຈັບປາແບບດັບສູນ. ວຽກອະນຸລັກເຮົານີ້ມີ ໜຶ່ງມານີ້ເຮົາລົງປ້າຍອະນຸລັກເນາະ, ນັບຕັ້ງແຕ່ຫາງວັງຮອດຫົວວັງ ມັນກໍຊິມີ 10 ປ້າຍ, ເຮົາລົງປ້າຍມັນລຽນມາ ແລະ ອອກຈາກນັ້ນມາແລ້ວກໍແມ່ນເຮົາຕັ້ງໜ່ວຍກວດກາລາດຕະເວນ. ມີຫຼາຍປາຂ່າ ແຕ່ກ່ອນບໍ່ເວົ້າ ແຕ່ກ່ອນຊັງມັນຊ້ຳ ວ່າມັນມາຖືກມອງຫັ້ນແຫຼະ ຊັງມັນ. ບັດນີ້ນີ້ເລີ່ມຮັກຊ້ຳ ບັດມັນຊິເບິດເນາະ. ຕໍ່ກັບວຽກງານອະນຸລັກດັ່ງກ່າວ ແມ່ນໄດ້ຮັບການຊ່ວຍເຫຼືອຈາກອົງການສາກົນທີ່ບໍ່ຫວັງຜົນກຳໄລ, ເຊິ່ງມີການສະໜອງທຶນຮອນມາຮັບໃຊ້ແກ່ວຽກງານອະນຸລັກປາຂ່າ. ໃນນັ້ນ, ອຳນາດການປົກຄອງບ້ານຜູ້ຮັບຜິດຊອບການດຳເນີນງານ ໄດ້ແບ່ງທຶນຮອນອອກເປັນສອງພາກສ່ວນຫຼັກ ກໍຄື ນຳມາຊ່ວຍເຫຼືອປະຊາຊົນພາຍໃນບ້ານໃນການສ້າງຢູ່ທຳກິນ ເຊັ່ນ ປູກຝັງ, ລ້ຽງສັດ, ປ່ອຍທຶນກູ້ຢືມໃຫ້ປະຊາຊົນເອົາໄປຊື້ເຮືອມາບໍລິການນັກທ່ອງທ່ຽວ ເພື່ອເປັນການສ້າງລາຍຮັບທົດແທນການຫາປາ ອັນເປັນອາຊີບເກົ່າແກ່ຂອງປະຊາຊົນຂົງເຂດນີ້. ແລະ ພາກສ່ວນທີສອງ ກໍເອົາທຶນຮອນໄປເປັນຄ່າໃຊ້ຈ່າຍໃນວຽກງານປ້ອງກັນລາດຕະເວນໃນເຂດອະນຸລັກບ່ອນທີ່ປາຂ່າອາໄສຢູ່. ບໍ່ຕິ ບ້ານພີ່ເມືອງນ້ອງເຂົ້າມາກໍເຂົ້າມາ, ແຕ່ຫາກວ່າໄປ ເຮົາບອກເຂົາ ເຮົາຈັດບ່ອນໃຫ້ເຂົາພັກ, ພັກນຳແຕ່ເຮົາພຸ້ນ ເຂດບ້ານເຮົາ ຍາມມາຫາກໍມາ 6 ໂມງ 7 ໂມງໄດ້ເມືອ ສ່ຳພວກເຮົາຫາກິນນັ້ນລະ. ນີ້ເຄື່ອງມືຈັບປາ ມັນກະ ດຽວນີ້ຫັ້ນມັນ ແຕ່ກ່ອນນີ້ໃຊ້ຈັ່ງຊີ້ ມັນກະເບິດໄປຕິປານີ້. ແຕ່ວ່າເຄື່ອງມືມັນກະທັນສະໄໝເຫຼືອຫາຍ ເປັນມອງລາຍເອັນໂລດນີ້ ແຕ່ພໍ່ແຕ່ແມ່ເຮົາມາມີແຕ່ດີລົງ ເສັ້ນບັກໃຫຍ່ບັກໃຫຍ່ ເອົາດີລົງມາໃສ່ຈັ່ງຊີ້ ປາແນມເຫັນປາກໍບໍ່ໄປແລ້ວ ມັນເຫັນຫຸງມັນ. ໂຕນີ້ຕິນີ້ມັນເອັນແລບໆໂລດນີ້. ຜູ້ທີ່ເຮັດໜ້າທີ່ພິທັກປ່າຂ່າຢ່າງເປັນຮູບປະທຳ ແລະ ເອົາຈິງເອົາຈັງ ໄດ້ແກ່ໜ່ວຍລາດຕະເວນກຸ່ມນີ້. ພວກເຂົາໄດ້ໂຮມໂຕກັນຂຶ້ນມາເປັນກຸ່ມຕັ້ງແຕ່ປີ 2010 ຊຶ່ງປະກອບດ້ວຍໜ່ວຍປ້ອງກັນຄວາມສະຫງົບ, ໜ່ວຍປ້ອງກັນຊາດ ແລະ ການປະມົງທ້ອງຖິ່ນ, ໂດຍແບ່ງເປັນສອງກຸ່ມເພື່ອລາດຕະເວນຕາມໜ້ານ້ຳບໍລິເວນວັງອະນຸລັກ ເດືອນໜຶ່ງບໍ່ຕ່ຳກວ່າ 15 ຄັ້ງ. ນີ້ແມ່ນອ້າຍບຸນທົງ, ປະຊາຊົນຜູ້ທີ່ມາລົງຫຼັກປັກຖານສ້າງຄອບຄົວຢູ່ບ້ານຫາງຄອນ, ໜຶ່ງໃນທີມງານຂອງໜ່ວຍລາດຕະເວນທີ່ເຮັດວຽກຢ່າງຫ້າວຫັນ. ອາຊີບຕໍ່ປັດຈຸບັນ ຂ້າພະເຈົ້າເອງແມ່ນເຮັດນາ, ລ້ຽງສັດ, ປູກຝັງ, ຫາປາເປັນອາຊີບສຳຮອງສຸດທ້າຍ. ແລ່ນເຮືອກະຖືວ່າວຽກການທ່ອງທ່ຽວນີ້ກະ ກຳລັງເຮົາກະເລີ່ມເຮັດແບບສົມບູນວ່າຊັ້ນຊະ ບ້ານເຮົາ. ຂ້າພະເຈົ້າມາສ້າງຄອບຄົວຢູ່ນີ້ເນາະ ເຂົາກະໃຊ້ເຮັດ ປກສ ບ້ານມາຕະຫຼອດ. ມີແຜນໂຄງການລາດຕະເວນກະແມ່ນເຂົ້າພວກເຮົາໂລດ. ຕາເວັນຄ້ອຍຄ່ຳລົງແລງ, ບັນດາອ້າຍນ້ອງໃນໜ່ວຍລາດຕະເວນທີ່ມີລາຍຊື່ຢູ່ໃນຜຽນກໍຈະມາໂຮມໂຕກັນ ເພື່ອກະກຽມອຸປະກອນ ແລະ ເຄື່ອງມືທີ່ຈຳເປັນໃນການປະຕິບັດງານ, ເປັນຕົ້ນກໍແມ່ນຄວາມພ້ອມຂອງເຮືອ, ນ້ຳມັນເຮືອ, ອາວຸດ, ອາຫານ ຫຼື ນ້ຳດື່ມຈຳນວນໜຶ່ງ. ຫຼັງຈາກທຸກຢ່າງຮຽບຮ້ອຍແລ້ວ, ກໍໄດ້ເວລາຕິດເຮືອຈັກ ທະຍານອອກສູ່ໜ້ານ້ຳ. ໜ້າວຽກຫຼັກແມ່ນການຕິດຕາມກວດກາ ບໍ່ໃຫ້ມີປະຊາຊົນ ຫຼື ກຸ່ມຄົນບໍ່ຫວັງດີເຂົ້າມາຫາປາດ້ວຍວິທີທີ່ບໍ່ຖືກຕ້ອງ, ເຊັ່ນ ການໃຊ້ສານພິດລົງໃນແມ່ນ້ຳ, ການໃຊ້ໄຟຟ້າຊັອດ ຫຼື ລະເບີດ, ເຊິ່ງການກະທຳດັ່ງກ່າວຈະສົ່ງຜົນກະທົບຕໍ່ປາຂ່າທັງທາງກົງ ແລະ ທາງອ້ອມ. ນັ້ນກໍຄືເປັນການທຳລາຍປານ້ອຍໃຫຍ່ທີ່ເປັນອາຫານຂອງປາຂ່າ. ຫາກຮ້າຍແຮງໄປກວ່ານັ້ນ ກໍຄືເຮັດໃຫ້ປາຂ່າໄດ້ຮັບບາດເຈັບ ຫຼື ຕາຍ. ການປະຕິບັດໜ້າທີ່ຂອງອ້າຍນ້ອງໜ່ວຍລາດຕະເວນ ສ່ວນຫຼາຍແມ່ນຕອນກາງຄືນ, ແຕ່ທຸກໆຄັ້ງກ່ອນທີ່ຈະອອກເຄື່ອນໄຫວ ຈະມີການປະຊຸມເພື່ອວາງແຜນຢ່າງລະອຽດ, ເຊິ່ງແຜນການ ແລະ ໂມງເວລາໃນການເຮັດວຽກນັ້ນ ແມ່ນຈະເກັບເປັນຄວາມລັບສະເພາະໜ່ວຍງານ ແລະ ອຳນາດການປົກຄອງທີ່ເປັນຜູ້ຊີ້ນຳ, ຈະບໍ່ໃຫ້ປະຊາຊົນ ຫຼື ບຸກຄົນພາຍນອກຮັບຮູ້ເດັດຂາດ. ແມ່ນຄົນທາງຝັ່ງລາວເຮົາເນາະ, ຄົນທາງຂະເໝນ, ຄົນທາງຂະເໝນ. ຂອງຄົນເຮົາ ເຮົາຮູ້ເດ້ວ່າບໍ່ໃຫ້ພັກຢູ່ຫັ້ນ ເຂົາກໍມາພີ້. ແຕ່ເຖິງຢ່າງໃດກໍຕາມ, ບາງຄັ້ງຄາວທີ່ໄດ້ຮັບແຈ້ງກະທັນຫັນວ່າ ມີຄົນບໍ່ຫວັງດີມາຫາປາບໍລິເວນເຂດຫວງຫ້າມ, ອ້າຍນ້ອງກໍຈະລົງປະຕິບັດໜ້າທີ່ຢ່າງຮີບດ່ວນ. ສະນັ້ນ, ພວກເຂົາຈຳເປັນຕ້ອງມີການກຽມພ້ອມ. ໃນການອອກເຮືອ, ບາງຄັ້ງພວກເຂົາກໍຈະພົບກັບໜ່ວຍລາດຕະເວນຈາກປະເທດກຳປູເຈຍ, ເຊິ່ງທັງສອງຝ່າຍຈະມີການປະສານສົມທົບກັນໃນການປະຕິບັດວຽກງານ, ເປັນຕົ້ນແມ່ນການລາຍງານສະພາບການ, ການຮ່ວມກັນສະກັດລັດຈັບຜູ້ຕ້ອງສົງໄສ, ໂທ ແຈ້ງເຫດໃນກໍລະນີທີ່ພົບເຫັນຄົນຝ່າຝືນກົດລະບຽບ ແລະ ອື່ນໆ. ຖືເປັນຄວາມສາມັກຄີລະຫວ່າງບ້ານໃກ້ເຮືອນຄຽງ ທີ່ຕ່າງຝ່າຍຕ່າງມີຈຸດມຸ່ງໝາຍອັນດຽວກັນ, ນັ້ນກໍຄືອະນຸລັກປາຂ່າ, ເຊິ່ງບໍ່ໄດ້ເປັນພຽງຊັບສົມບັດຂອງຝ່າຍໃດຝ່າຍໜຶ່ງ, ແຕ່ເປັນຊັບສົມບັດຮ່ວມຂອງທັງສອງປະເທດ ຜູ້ທີ່ມີຜືນແຜ່ນດິນ ແລະ ແມ່ນ້ຳຕິດຈອດກັນ. ໃນໄລຍະທີ່ຜ່ານມາ, ໜ່ວຍລາດຕະເວນກໍໄດ້ພົບປາກົດການຫຍໍ້ທໍ້ຕາມນ່ານນ້ຳຢູ່ເລື້ອຍໆ, ເປັນຕົ້ນກໍແມ່ນປະຊາຊົນຈຳນວນໜຶ່ງ, ບໍ່ວ່າຈະເປັນຄົນລາວ ຫຼື ຄົນກຳປູເຈຍ ທີ່ຫາປາແບບຜິດຕໍ່ລະບຽບກົດໝາຍ, ເຊິ່ງພວກເຂົາກໍຈັບໄດ້ໄລ່ທັນ ແລ້ວພາມາຫ້ອງການບ້ານ ແລະ ມອບໃຫ້ອຳນາດການປົກຄອງບອກກ່າວຕັກເຕືອນ ແລະ ຈົດບັນທຶກ. ຫາກໃນກໍລະນີຮ້າຍແຮງ, ກໍຈະໄດ້ມີການປັບໃໝໃສ່ໂທດຕາມລະບຽບການ. ສິ່ງທີ່ເຮົາບໍ່ພໍ້ ສ່ວນເຮົາພໍ້ເດີ ຫຼວງຫຼາຍແທ້ໆນີ້ເນາະ ມີແຕ່ພວກໃສ່ມອງຂ້າມພຽງນີ້ແຫຼະ ມັນກໍບໍ່ຮຸນແຮງປານໃດ. ອັນພວກຊັອດປາຈູດລະເບີດຫັ້ນ ໜ້ອຍຄັ້ງເຮົາຊິໄດ້ ຂອງພວກໂສຕາຍພວກນັ້ນ. ແຕ່ເຮົາຍິງກັບປືນໃກ້ໆນີ້ ມັນຍັງບໍ່ຢູ່ ແລ່ນເຮືອເລີຍ. ຫາກເຮົາຊິໄປຫາຍິງໃສ່ໂຕຄົນບໍ? ວ່າເທື່ອໄປຖືກຄົນເຂົາຕາຍ ເພາະວ່າເຮົາກໍ່ກວນນຳຊາຍແດນ ເພາະວ່າປະຊາຊົນຈະໄດ້ການທຳມາຫາກິນ ເຈົ້າ ມັນກະຫຍຸ້ງກະຍາກບາດນີ້. ເຮົາບໍ່ເບິ່ງ ໃຜຊິເປັນຜູ້ເບິ່ງບາດນີ້? ເທິງນ່ານນ້ຳອັນສະຫງົບນິ່ງ, ພວກເຮົາກໍຄົງຄິດວ່າການປະຕິບັດງານຂອງໜ່ວຍລາດຕະເວນຈະດຳເນີນໄປຢ່າງສະດວກສະບາຍ. ແຕ່ຄວາມຈິງແລ້ວ, ພວກເຂົາກໍພົບພໍ້ຫຼາຍບັນຫາທີ່ຫຍຸ້ງຍາກ, ໂດຍສະເພາະຂາດເຂີນທຶນຮອນ. ເພາະອອກເຮືອແຕ່ລະຄັ້ງກໍຕ້ອງການນ້ຳມັນ, ອ້າຍນ້ອງກໍຕ້ອງການນ້ຳດື່ມ ແລະ ໃຊ້ຈ່າຍສິ່ງທີ່ຈຳເປັນ. ທີ່ສຳຄັນໄປກວ່ານັ້ນກໍຄືເຄື່ອງໄມ້ເຄື່ອງມື ແລະ ເຮືອທີ່ອຳນວຍຄວາມສະດວກໃນການປະຕິບັດໜ້າທີ່ທີ່ຍັງບໍ່ເຕັມເມັດເຕັມໜ່ວຍ ແລະ ການສ່ຽງອັນຕະລາຍທີ່ອາດຈະເກີດຂຶ້ນໄດ້ທຸກເວລາ. ເຮົາກໍເຮັດສ່ຳເຮົາເຮັດໄດ້ເນາະ ພື້ນຖານ ຕາມແຜນຊີ້ນຳຂອງທ່ານນາຍບ້ານເນາະ ເຮົາກໍເຮັດຕາມນັ້ນແຫຼະ. ເພິ່ນກໍວ່າສູ້ ສູ້ ເຮົາກໍສູ້ ສູ້ເອົາຈັ່ງຊັ້ນແຫຼະ. ເຮົາຊິບຸກກໍບຸກບືນໄປ ຈົນມັນຮອດວິນາທີສຸດທ້າຍພຸ້ນຕິ. ຕໍ່ກັບວຽກງານອະນຸລັກປາຂ່າ, ຫາກຈະມອບພາລະໜ້າທີ່ ແລະ ຄວາມຮັບຜິດຊອບທັງໝົດໃຫ້ກັບເຈົ້າໜ້າທີ່, ໜ່ວຍລາດຕະເວນ ຫຼື ກຸ່ມຄົນໃດໜຶ່ງພຽງກຸ່ມດຽວ ແມ່ນເປັນໄປບໍ່ໄດ້ທີ່ຈະເກີດດອກອອກຜົນ. ແຕ່ທຸກໆຄົນຕ້ອງໄດ້ມີການຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ. ໜຶ່ງໃນນັ້ນກໍແມ່ນພໍ່ໃຫຍ່ສອນ, ຊາຍສູງໄວທີ່ອາໄສການເຮັດນາ ແລະ ຫາປາເພື່ອລ້ຽງຊີບ. ຫຼັງຈາກແລ້ວໄຮ່ແລ້ວ, ພໍ່ໃຫຍ່ສອນກໍຈະອອກເຮືອມາໃສ່ແຫໃສ່ມອງຫາປາແບບທຳມະຊາດ. ບາງຄັ້ງຄາວກໍພໍໄດ້ຢູ່ໄດ້ກິນ ຫຼື ຫາກມື້ໃດໂຊກໝານກໍເຫຼືອໄປຂາຍ. ພໍ່ໃຫຍ່ສອນເຕີບໃຫຍ່ ແລະ ມີຊີວິດຕິດພັນກັບຫ້ວຍນ້ຳລຳເຊ ແລະ ມີຄວາມຜູກພັນກັບປາຂ່າໃນບໍລິເວນພື້ນທີ່ດັ່ງກ່າວ. ລາວເປັນຜູ້ໜຶ່ງທີ່ຊ່ວຍເປັນຫູເປັນຕາໃຫ້ກັບເຈົ້າໜ້າທີ່ໜ່ວຍລາດຕະເວນ ໃນກໍລະນີທີ່ພົບເຫັນຄົນຫາປາແບບຜິດໆໃນເຂດວັງອະນຸລັກ, ກໍຈະໂທແຈ້ງນາຍບ້ານ ຫຼື ເຈົ້າໜ້າທີ່ທັນທີ. ພວກມາຫາຢູ່ຫາກິນນຳກັນນີ້ແຫຼະ ຄືທັບເບິ່ງເໜືອຊີ້ກະເບິ່ງຊ່ອຍກັນ. ອີ່ໂຕນມັນປາຂ່ານີ້ ອະນຸລັກຊ່ອຍກັນ. ເຮົາກະເບິ່ງເຂົາຄືກັນ ເຂົາມາຈັ່ງຊີ້ ເຂົາມີແນວໃດແນວໜຶ່ງບໍ່ ຈັ່ງຊັ້ນ ກະບໍ່ມີປາກົດການ ຕາມເບິ່ງມານະ. ເຫັນຕ່າງໆນາກະແລ່ນເຮືອໄປ ໄປເບິ່ງ ມັນເຫັນເຮືອເຮົາ ຄັນວ່າພວກມັນຊິນີ້ ມັນກໍຢ້ານວ່າເຈົ້າໜ້າທີ່ ມັນກໍໜີໄປ ກໍມີ ພໍເລື້ອຍຢູ່ ອັນຖິ້ມລະເບີດນີ້ ຄືວ່າມັນຖິ້ມໝາກແຕກ ຖິ້ມລົງປັບ ໄດ້ໜ້ອຍໄດ້ຫຼາຍ ມັນກໍຕັກເອົາປຸບ ວ່າມັນກໍໜີໂລດ. ເຖິງແມ່ນວ່າການມີເຂດວັງອະນຸລັກຈະສົ່ງຜົນກະທົບແກ່ຜູ້ທີ່ເຄີຍຫາປາໃນບໍລິເວນດັ່ງກ່າວມາຕັ້ງແຕ່ດົນນານ, ບວກກັບການບົກແຫ້ງຂອງທຳມະຊາດ ອັນເປັນເຫດໃຫ້ປູປານານ້ຳຫຼຸດໜ້ອຍຖອຍລົງ. ສະນັ້ນ, ຈຶ່ງປະຕິເສດບໍ່ໄດ້ວ່າມີປະຊາຊົນຈຳນວນໜຶ່ງຄັດຄ້ານຕໍ່ການກຳນົດເຂດວັງອະນຸລັກ. ແຕ່ທາງອຳນາດການປົກຄອງກໍໄດ້ມີການເຜີຍແຜ່ຂໍ້ມູນ ໃຫ້ຄວາມຮູ້ກ່ຽວກັບການອະນຸລັກປາຂ່າ ແລະ ຜົນປະໂຫຍດທີ່ພວກເຂົາຈະໄດ້ຮັບຈາກປາຂ່າ, ເຮັດໃຫ້ປະຊາຊົນມີຄວາມເຂົ້າໃຈຫຼາຍຂຶ້ນ ແລະ ພ້ອມກັນປະຕິບັດຕາມຄຳແນະນຳ ແລະ ຄຳສັ່ງຂອງອຳນາດການປົກຄອງ, ໂດຍການເສຍສະຫຼະຜົນປະໂຫຍດສ່ວນໂຕເລັກໆນ້ອຍໆ ເພື່ອແລກປ່ຽນກັບຜົນປະໂຫຍດຂອງສ່ວນລວມທີ່ມີຄຸນຄ່າຢ່າງໃຫຍ່ຫຼວງເກີນກວ່າທີ່ພວກເຂົາຈະເຂົ້າໃຈ. ຈຳນວນປາຂ່າທີ່ຍັງເຫັນປະຈັກຕາສຳລັບຄົນສ່ວນໃຫຍ່ແມ່ນສາມໂຕ, ແຕ່ອີງຕາມການບອກເລົ່າຂອງນາຍບ້ານສອງບ້ານ, ປັດຈຸບັນມີປາຂ່າຫຼົງເຫຼືອຢູ່ສີ່ໂຕໃນເຂດນ່ານນ້ຳລາວ. ສອງບ້ານຢັ້ງຢືນ ຢູ່ບ້ານຫາງສະດຳເຂົາຢັ້ງຢືນ ເຂົາກໍເຫັນສີ່ເນາະ, ຢູ່ຫາງຄອນຢັ້ງຢືນກໍເຫັນສີ່ ເພາະວ່າປາຂ່າມັນເປັນສອງກຸ່ມ, ກຸ່ມທີໜຶ່ງມັນຢູ່ສາມໂຕ, ກຸ່ມທີສອງມັນມີໂຕດຽວ, ຈະວ່າມາບວກເຂົ້າກັນວ່າຍັງສີ່. ຕໍ່ກັບປາຂ່າສີ່ໂຕສຸດທ້າຍ, ຕາມການຢືນຢັນຂອງນາຍບ້ານຫາງຄອນ, ເຮັດໃຫ້ພວກເຂົາພະຍາຍາມສຸດຄວາມສາມາດທີ່ຈະຮັກສາມັນເອົາໄວ້ໃນວັງນ້ຳສອງວັງທີ່ນອນໃນຂອບເຂດຂອງບ້ານຫາງຄອນ, ບ້ານດອນສະດຳ ແລະ ບ້ານຄອນ. ໃນແຕ່ລະມື້, ນອກຈາກນາຍບ້ານຈະເບິ່ງແຍງເລື່ອງວຽກບ້ານການເມືອງແລ້ວ, ວຽກງານໂຄງການອະນຸລັກປາຂ່າກໍເປັນອີກໜຶ່ງໜ້າທີ່ຮັບຜິດຊອບທີ່ເພິ່ນບໍ່ເຄີຍອິດເມື່ອຍ, ປານກັບວ່າປາຂ່າເຫຼົ່ານັ້ນເປັນດັ່ງລູກຫຼານພາຍໃນບ້ານ. ນີ້ມັນມາຢູ່ນີ້ປະມານ 3 ປີມານີ້ ໃນຕໍ່ໜ້າພວກເຮົາຊິສ້າງແຜນການໃໝ່ວ່າ ຖ້າວ່າມັນຢູ່ແລ້ວ ແຕ່ຫົວປີກໍຟ້າວແລ່ນລາຍງານໃຫ້ຂັ້ນເທິງເຮົາ, ພວກເຮົາຊິເອົາສອງປະເພດກຳລັງມາຢູ່ນີ້ ໃຫ້ມັນໄດ້ຕະຫຼອດ 24 ຊົ່ວໂມງ ແລະ ຊິໃຫ້ໄດ້ສີກປີ້, ຂໍສີກປີ້ນຳນັກທ່ອງທ່ຽວ ຊິບໍ່ແພງບໍ່ ຫຼືຖືກ ກໍຈັ່ງຄ່ອຍມາຕົກລົງກັນວ່າຊິເຮັດຈັ່ງໃດກັນ ເພື່ອໃຫ້ສອງປະເພດກຳລັງມີລາຍຮັບ. ນາຍບ້ານໄດ້ພະຍາຍາມປຸກລະດົມຂົນຂວາຍໃຫ້ປະຊາຊົນໃຫ້ເຫັນໄດ້ທີ່ຄວາມສຳຄັນ ແລະ ຄຸນປະໂຫຍດຂອງປາຂ່າ ທີ່ຈະເອົາລາຍຮັບມາສູ່ທ້ອງຖິ່ນໂດຍຜ່ານວຽກງານການທ່ອງທ່ຽວ. ເມື່ອພວກເຂົາເຫັນໄດ້ເຖິງສິ່ງເຫຼົ່ານັ້ນ, ຈຶ່ງພ້ອມກັນປະກອບສ່ວນໃນການປົກປັກຮັກສາ. ເພາະຫາກປາຂ່າສູນພັນ, ນັ້ນກໍເທົ່າກັບວ່າລາຍໄດ້ຈາກການທ່ອງທ່ຽວເກືອບທັງໝົດກໍຈະສູນຫາຍໄປເຊັ່ນດຽວກັນ. ສຳລັບປະຊາຊົນເຂດນີ້ ອາດຈະແນມເຫັນຜົນປະໂຫຍດທີ່ຈັບຕ້ອງໄດ້, ແຕ່ໃນຄວາມຈິງແລ້ວ, ປາຂ່າມີບົດບາດສຳຄັນຕໍ່ລະບົບນິເວດ ແລະ ເປັນໜຶ່ງໃນຕົວແທນຄວາມອຸດົມສົມບູນທາງຊີວິດນານາພັນຂອງແມ່ນ້ຳຂອງ ຕະຫຼອດຄວາມຍາວເກືອບ 5,000 ກິໂລແມັດ ທີ່ໄຫຼຜ່ານເຖິງຫົກປະເທດ. ຖ້າມື້ໜຶ່ງພວກມັນຫາຍໄປ, ນັ້ນກໍໝາຍເຖິງວ່າທຳມະຊາດໄດ້ສົ່ງສັນຍານເຕືອນແກ່ມະນຸດ. ການອະນຸລັກຈະເກີດຂຶ້ນໄດ້ ແມ່ນຕ້ອງດຳເນີນງານຢ່າງເປັນລະບົບ, ມີຄວາມຕໍ່ເນື່ອງ ແລະ ເອົາຈິງເອົາຈັງ ທັງຝ່າຍການຊີ້ນຳ ແລະ ຈັດຕັ້ງປະຕິບັດ, ເຊິ່ງການເຄື່ອນໄຫວເຫຼົ່ານັ້ນກໍຕ້ອງອາໄສທຶນຮອນກ້ອນໃຫຍ່ ເທົ່າທີ່ໄດ້ຮັບຜ່ານມາຈາກອົງການຊ່ວຍເຫຼືອ ແມ່ນເປັນທຶນຮອນໄລຍະສັ້ນ, ເຊັ່ນ 1 ປີ 8 ເດືອນກໍໝົດໄປ. ຈຳເປັນຕ້ອງຂົນຂວາຍຊອກຫາງົບປະມານຈາກບ່ອນອື່ນ, ເຊິ່ງກໍເປັນອີກໜຶ່ງບັນຫາທ້າທາຍທີ່ພວກເຂົາພວມປະເຊີນໜ້າຢູ່ ແລະ ຈຳຕ້ອງໄດ້ຫາວິທີການແກ້ໄຂຢ່າງສຸດຄວາມສາມາດ, ແຕ່ກໍບໍ່ມີສິ່ງໃດມາຢັ້ງຢືນໄດ້ວ່າພວກເຂົາຈະເຮັດສຳເລັດຫຼືບໍ່. ດຽວນີ້ທັງພວກເຮົາ ທັງອຳນາດການປົກຄອງທັງສອງບ້ານ ລະຫວ່າງບ້ານຫາງຄອນກັບບ້ານດອນຄອນ ພະຍາຍາມເວົ້າກັບໂຄງການແຕ່ລະໂຄງການໃຫ້ຕໍ່ເນື່ອງເຂົ້າໄປໃສ່ບ້ານຄອນນີ້ ໃຫ້ມີສ່ວນຮ່ວມນຳກັນ ປົກປັກຮັກສາໃນວັງນີ້ ແລະ ຖ້າເຈົ້າໜີຈາກຂ້ອຍໄປພຸ້ນ ພວກນັ້ນກໍເຮັດວຽກຄືກັນ ແລະ ຈະລົງໄປພຸ້ນກໍແມ່ນໃຫ້ກຳປູເຈຍເຮັດວຽກຊ່ວຍພວກເຮົາຄືກັນ. ເຖິງແມ່ນວ່າອະນາຄົດພາຍພາກໜ້າຈະເປັນແນວໃດນັ້ນ ບໍ່ມີໃຜຮູ້ໄດ້, ແຕ່ປັດຈຸບັນ ຊາວບ້ານແຄມທ່ານ້ຳແຫ່ງນີ້ ຍັງໃຊ້ຊີວິດຢ່າງສະຫງົບສຸກ ແລະ ລຽບງ່າຍ, ໂດຍຍຶດຖືເອົາກະສິກຳເປັນອາຊີບຫຼັກ ແລະ ຫາປາເປັນອາຊີບເສີມ. ນອກຈາກນັ້ນ, ປະຊາຊົນຈຳນວນໜຶ່ງກໍມີອາຊີບໃໝ່, ນັ້ນກໍຄືການບໍລິການດ້ານການທ່ອງທ່ຽວ, ບໍ່ວ່າຈະແມ່ນການຂັບເຮືອພານັກທ່ອງທ່ຽວໄປຊົມປາຂ່າ, ເຮືອນພັກ, ໂຮມສະເຕ, ຮ້ານອາຫານ, ພະນັກງານນຳທ່ຽວ ແລະ ອື່ນໆ, ເຊິ່ງສາມາດສ້າງລາຍຮັບມາສູ່ຄອບຄົວ, ຈົນເຮັດໃຫ້ບ້ານນ້ອຍໆ ທີ່ເມື່ອກ່ອນມີພຽງຫ້າຫົກຫຼັງຄາເຮືອນ ກາຍມາເປັນໝູ່ບ້ານໃຫຍ່ທີ່ມີນັກທ່ອງທ່ຽວຕ່າງຊາດມາຢ້ຽມຢາມເປັນປະຈຳ. ໜຶ່ງຕົວຢ່າງທີ່ເຫັນໄດ້ກໍຄືຄອບຄົວທ້າວສີແອດ ປະຊາຊົນບ້ານຄອນ. ເຂົາ ແລະ ເມຍມາເປີດຮ້ານອາຫານຢູ່ຫາດຄ້ອງໃຫຍ່ແຫ່ງນີ້ ໂດຍມີລູກສາວສາມຄົນມາຄອຍຊ່ອຍວຽກໃນຍາມພັກຮຽນ. ຈຸດນີ້ກໍເປັນອີກຈຸດສຳລັບຮັບສົ່ງແຂກໄປທ່ຽວຊົມປາຂ່າ. ຍາມນ້ຳຫຼາຍນີ້ກະເຊົາຂາຍເຄື່ອງ ກະໄປເຮັດນາປະມານ 3 ເດືອນນີ້ ຈັ່ງໄດ້ລົງມາຄືນ ຫຼັງຈາກນ້ຳບົກ ຈັ່ງໄດ້ມາຂາຍ ແລ້ວກະຫາປາມອງນ້ອຍເຮົານີ້ແຫຼະ ແລ້ວກະໃສ່ເບັດ ຊ່ວງຍາມແລ້ງ. ຄັນຍາມຝົນເຮົາກະໄດ້ໃສ່ມອງໃຫຍ່. ບາດນີ້ຫຼັງຈາກນັ້ນມາກະ ເຮົາກະແລ່ນທ່ຽວເຮືອປາຂ່າແດ່ ພາແຂກໄປທ່ຽວເບິ່ງປາຂ່າ ແລ້ວກະເບິ່ງທຳມະຊາດ. ໃນສ່ວນຂອງການໃຫ້ບໍລິການເຮືອແກ່ນັກທ່ອງທ່ຽວເພື່ອໄປທ່ຽວຊົມປາຂ່ານັ້ນ ແມ່ນປະຊາຊົນໄດ້ຈັດຕັ້ງຂຶ້ນເປັນກຸ່ມກ້ອນ. ແຕ່ລະຄົນສາມາດນຳເຮືອຂອງຕົນເອງມາເຂົ້າຮ່ວມກຸ່ມ ແລະ ຈະມີການຈັດແບ່ງຄິວອອກເຮືອຢ່າງເປັນລະບົບລະບຽບ ເພື່ອກະຈາຍລາຍໄດ້ໃຫ້ທົ່ວເຖິງ, ເຮັດໃຫ້ທຸກຄົນທີ່ມີສ່ວນຮ່ວມໃນການອະນຸລັກປາຂ່າ ລ້ວນແຕ່ໄດ້ຮັບຜົນປະໂຫຍດເທົ່າທຽມ, ບໍ່ວ່າຈະເປັນປະຊາຊົນພາຍໃນບ້ານ ຫຼື ປະຊາຊົນບ້ານຕໍ່ບ້ານ. ມີແຕ່ວ່າບໍ່ທັນມີຫຍັງ ແຕ່ວ່າເປັນເຈົ້ານຳກັນຮັກສາເບິ່ງ ບໍ່ໃຫ້ເຂົາລູດ ເຂົາຊອດ ເຂົາຖິ້ມໝາກແຕກໄກ້ ໃນສະເພາະບ່ອນປາຂ່າຢູ່. ແຕ່ວ່າເຮົາເຫັນເຮົາຫຍັງ ເຮົາກໍລາຍງານເຂົາ, ແຕ່ວ່າເຮົາເອງບໍ່ມີສິດເຮັດຫຍັງ, ແຕ່ວ່າເຮົາລາຍງານໃຫ້ເຈົ້າໜ້າທີ່ຮູ້, ເຂົາເອງເຮັດເອງເຂົາ, ເປັນເຈົ້ານຳກັນ ແລະ ຮັກສາບໍ່ໃຫ້ມັນສູນພັນ ແລະ ພໍໄດ້ເງິນນຳກັນຫັ້ນນະ. ເຖິງແມ່ນວ່າປັດຈຸບັນນັກທ່ອງທ່ຽວຈະຫຼຸດລົງຫາກທຽບໃສ່ຫຼາຍປີທີ່ຜ່ານມາ, ແຕ່ສຳລັບຄວາມຮູ້ສຶກຂອງທຸກຄົນທີ່ໄດ້ມາຊົມປາຂ່າ ແມ່ນບໍ່ມີຫຍັງປ່ຽນແປງ. ນັ້ນກໍຄືຄວາມສຸກທີ່ໄດ້ສຳຜັດກັບກິ່ນອາຍທຳມະຊາດອັນອຸດົມສົມບູນ ແລະ ທີ່ສຳຄັນກໍຄືການລໍຄອຍຢ່າງໃຈຈົດໃຈຈ່ອ ເພື່ອຖ້າເບິ່ງເຫຼົ່າປາຂ່າທີ່ຜຸດພົ້ນຂຶ້ນມາສູ່ໜ້ານ້ຳ ພ້ອມກັບສຽງແບບພິເສດຂອງພວກມັນ. ພາບເຫຼົ່ານັ້ນຄືຄວາມສຸກຂອງນັກທ່ອງທ່ຽວທີ່ຖືກເກັບບັນທຶກໄວ້ໃນຄວາມຊົງຈຳຂອງພວກເຂົາ ແລະ ມັນຄືໄລຍະເວລາທີ່ຄຸ້ມຄ່າຕໍ່ການເດີນທາງຂ້າມທະເລ, ຂ້າມມະຫາສະໝຸດ ເພື່ອສຳຜັດໃຫ້ເຫັນດ້ວຍຕົນເອງກັບສິ່ງທີ່ພວກເຂົາເອີ້ນວ່າ ໂລມານ້ຳຈືດ ຫຼື ຖືກຂະໜານນາມວ່າ ລາຊິນີແຫ່ງແມ່ນ້ຳຂອງ. We're from England, Bristol, UK. My father actually recommended this to me because he's an environmental lawyer, and he mentioned that these were the last of 100 in the wild, and so we thought we should definitely take the effort to see them before they maybe all go. It's very sad, but they are really, really beautiful. ປາຂ່ານອກຈາກຈະນຳເອົາລາຍຮັບມາສູ່ປະຊາຊົນ ອັນເປັນເຫດຜົນທີ່ເຮັດໃຫ້ພວກເຂົາເຈົ້າຢາກປົກປັກຮັກສາມັນໄວ້, ແຕ່ອີກເຫດຜົນໜຶ່ງເລິກໆແລ້ວ, ບັນດາຊາວບ້ານບໍລິເວນນີ້ມີຄວາມຜູກພັນກັບພວກມັນ ຈົນມີເລື່ອງລາວທີ່ເລົ່າສູ່ກັນຟັງ ເຊັ່ນ ປາຂ່າກັບນົກສີດາ, ເຊິ່ງໃນສະໄໝກ່ອນ ປາຂ່າຈະກິນປານ້ອຍ ແລ້ວພົ່ນປາຂຶ້ນມາໜ້ານ້ຳໃຫ້ນົກສີດາໄດ້ຈິກຕອດກິນ. ຫຼື ເລື່ອງລາວຂອງປາຂ່າທີ່ຊຸກປາເຄິງ ຫຼື ປາທຳມະຊາດໂຕໃຫຍ່ເຂົ້າມາແຄມທ່າໃຫ້ຊາວປະມົງ ແລະ ອື່ນໆ. ເຖິງແມ່ນວ່າຕອນນີ້ອາດຈະຫຼົງເຫຼືອພຽງເລື່ອງເລົ່າ, ແຕ່ມັນກໍສະແດງໃຫ້ເຫັນເຖິງຄວາມອຸດົມສົມບູນຂອງທຳມະຊາດໃນເມື່ອກ່ອນ ແລະ ສາຍພົວພັນລະຫວ່າງຄົນທ້ອງຖິ່ນກັບປາຂ່າທີ່ມີມາຢ່າງດົນນານ. ຄັນວ່າມັນສູນພັນນີ້ກໍເພິ່ນຊິຄິດຈັ່ງໃດເນາະ? ຂອງປາຂ່ານີ້ກໍແມ່ນຂອງບ້ານກໍແມ່ນເນາະ ຢູ່ຊາຍແດນເນາະ ມັນຫາກເປັນຂອງ ຄັນຊິເວົ້າແລ້ວມັນເປັນຂອງພື້ນແຜ່ນຂອງປະເທດລາວວ່າຊັ້ນສະ. ທາງພັກຂັ້ນເທິງເພິ່ນຊິຄິດວ່າປາຂ່ານີ້ມັນບໍ່ມີຄວາມໝາຍຄວາມສຳຄັນອີ່ຫຍັງ ເຮົາກໍບໍ່ຈັກຊິວ່າຄືກັນ. ມັນສູນໄປກໍສູນໄປແລ້ວ ແຕ່ພວກເຮົາກໍຊິສູ້ຊົນກັນເຕັມທີ່ ເລື່ອງການປົກປັກຮັກສານີ້. ບ້ານບໍ່ເຄີຍເສົ້າ ມັນກໍຊິເສົ້າລົງເດ້ ເພາະວ່າແຂກບໍ່ມາ ສາເຫດມັນຊິເສົ້າ. ນີ້ຄືເລື່ອງລາວຂອງປາຂ່າກຸ່ມສຸດທ້າຍ. ພວກມັນບໍ່ໄດ້ເປັນພຽງຊັບສົມບັດຂອງຊາວບ້ານລຽບແມ່ນ້ຳຂອງ, ແຕ່ພວກມັນຄືຊັບສົມບັດທາງທຳມະຊາດທີ່ຊົງຄຸນຄ່າຂອງປະເທດລາວ ແລະ ເປັນຊັບສົມບັດຮ່ວມລະຫວ່າງປະເທດ. ພວກເຮົາຫວັງຢ່າງຍິ່ງວ່າ ໃນອະນາຄົດ, ວັງນ້ຳແຫ່ງນີ້ຈະຍັງຄົງມີຝູງປາຂ່າລອຍຫຼິ້ນປະດັບເອ້, ບໍ່ແມ່ນກາຍເປັນພຽງເລື່ອງເລົ່າຂານໃນມະຫານາທີອັນງຽບເຫງົາ.